ບາຍດີພີ່ນ້ອງ ມາພົບກັບສາວຜູ້ໄທອີກແລ້ວພີ່ນ້ອງ. ໂຄແມງຈີຣີດເນາະ ລາຍການມາສົດໆມື້ນີ້ແຫຼະ ສົດໆຮ້ອນໆເລີຍມື້ນີ້ນະ. ເອົາມາໂຄ ກຽມກິນເຂົ້າແລ້ວມື້ນີ້ນະ ເດິກແລ້ວພີ່ນ້ອງເດີ. ເບິ່ງພີ່ນ້ອງ ເບິ່ງຜົນງານນຳກັນ. ມືໜຶ່ງກໍຂໍໂທດຂໍອະໄພເດີພີ່ນ້ອງເດີ. ສີ່ຄົນພີ່ນ້ອງ ເອົາມາໂຮມເຂົ້າກັນ ເອົາມາໂຮມເຂົ້າກັນ ໄດ້ສ່ຳນີ້ແຫຼະ ຫຼາຍໆພີ່ນ້ອງ ໂຄດໆເລີຍ ຫຼາຍໂຄດໆເລີຍ. ນີ້ ຕອນນັ້ນບໍ່ໄດ້ໃຫ້ພີ່ນ້ອງເບິ່ງ ເພາະວ່າສາວຜູ້ໄທກໍລືມອັດຄລິບໃຫ້ພີ່ນ້ອງເບິ່ງ ໃຫ້ເບິ່ງຕອນນີ້ແຫຼະພີ່ນ້ອງ. ໂຄກິນພີ່ນ້ອງ ຄັນໄດ້ກິນເຂົ້າແຊບໆນະພີ່ນ້ອງ. ທີ່ຈິງມັນກໍສຸກແລ້ວພີ່ນ້ອງ ແຕ່ວ່າເອົາມາໂຄອັນນັ້ນຊື່ໆ ແບບວ່າເຍື່ອມັນແຫ້ງນະ ເຍື່ອມັນແຫ້ງແລ້ວມັນຈັ່ງກອບດີລະ ໄຂ່ແມງ ແຊບໆພີ່ນ້ອງ. ເອົາໃຫ້ພີ່ນ້ອງເບິ່ງກ່ອນ ແມງຈີຣີດ ໂຕເຍື່ອມື້ນີ້ຖືວ່າໂຊກມານະພີ່ນ້ອງ ໄດ້ໂຕເຍື່ອນຳພີ່ນ້ອງເດ້. ເອົາດີເຈີມື້ນີ້ໄດ້ຫຼາຍມື້ນະ ໄປບໍ່ມັນໄດ້ແນ່ ໂຕກໍເຍື່ອພ້ອມພີ່ນ້ອງ ໄປການມື້ນີ້ນະ ຖືວ່າມານເຕີບ. ເລີ່ມແລ້ວພີ່ນ້ອງ ເລີ່ມເຂົ້າທີ່ແລ້ວເດີ. ອັດຄລິບໄວ້ໃຫ້ພີ່ນ້ອງເບິ່ງພີ່ນ້ອງ ແຕ່ວ່າບາງເທື່ອກໍຍັງບໍ່ໄດ້ເອົາລົງຄລິບ ເພາະວ່າມື້ນີ້ມັນເດິກແລ້ວ ດຽວນີ້ກໍ 10 ໂມງປາຍແລ້ວພີ່ນ້ອງເອີຍ ພັດຍັງບໍ່ທັນໄດ້ກິນເຂົ້າຊ້ຳ ຢ້ານເປັນມື້ອື່ນພຸ້ນແຫຼະ ຊິໄດ້ເອົາຄລິບລົງໃຫ້ພີ່ນ້ອງເບິ່ງ. ແຕ່ມັນກໍໄດ້ຫຼາຍເດ້ພີ່ນ້ອງເອີຍ. ໂອ້ຍ ພໍແລ້ວພີ່ນ້ອງ. ໂອ້ຍ ເບິ່ງໄຟເດ້ພີ່ນ້ອງ ແຊບໆເລີຍ ໄດ້ຫຼາຍເດ້ພີ່ນ້ອງເອີຍ. ໂອ້ໂຫ ຖືກມືດາດມືລະ. ບໍ່ທັນແຫ້ງກໍໄດ້. ນີ້ ໂອ້ ແຊບໆ ຈວດໆແລ້ວພີ່ນ້ອງເອີຍ. ຈັດການແລ້ວ ພາກັນກິນເຂົ້າ ຖ້າເອື້ອຍສາວຜູ້ໄທອາບນ້ຳກ່ອນ ເອື້ອຍສາວຜູ້ໄທອາບນ້ຳແລ້ວກໍພາກັນກິນ. ເຮັດການຕັ້ງແຕ່ປະມານ 7-8 ໂມງບໍ. ມື້ນີ້ກໍຖືວ່າໂຊກມານແລ້ວພີ່ນ້ອງເອີຍ ໄດ້ສ່ຳນີ້ ປຸງລີດນະ. ເດ້ ໂຕໂຈນກໍມີເດ້ພີ່ນ້ອງເອີຍ ໂຕບໍ່ທັນປຸງປີກກໍມີ. ແຊບພີ່ນ້ອງ ມັນອີ່ຫຼີ. ອາຫານບ້ານນາພີ່ນ້ອງ ສຸດຍອດເລີຍ ເມນູເດັດເລີຍ ຂອງມັກ ພໍ່ສາວຜູ້ໄທກໍມັກ. ວ່ານີ້ລະ ພໍ່ກໍມັກ ແມ່ກໍມັກ ພາກັນມັກກິນໝົດທຸກຄົນພີ່ນ້ອງ. ກຽມແຕ່ງກ່ອນ ມັນມັນດີຍາມນີ້ນະພີ່ນ້ອງເອີຍ. ເບິ່ງຊອກຫາຖ້ວຍກ່ອນ ຖ້ວຍຕັກໃສ່ກ່ອນພີ່ນ້ອງເອີຍ. ນີ້ມັນຈະມືດນີ້ແຫຼະພີ່ນ້ອງ ຕັກໃສ່ ມັກໝົດທຸກຄົນເລີຍຢູ່ເຮືອນ. ມັນກະແບບວ່າ ເວົ້າຄືວ່າ ແລ້ວກະເຮົາບໍ່ໄດ້ລ້ຽງເດ້ ມັນເປັນຈັ່ງຊີ້ ເຮົາໄປການເອົາເດ້ພີ່ນ້ອງ ການເອົາເອງ ແລ້ວມັນກະກິນກະແບບ ເຮົາກະສະບາຍໃຈເຮົາເດ້ພີ່ນ້ອງ ກິນກະແບບວ່າເຮົາບໍ່ໄດ້ໂຮງເດີງ ໂຮງອາຫານເດ້ພີ່ນ້ອງ ກິນເອງເລີຍ ໄປການມາແບບວ່າມັນຫາກິນຕາມທຳມະຊາດເລີຍເນາະ. ອຸ້ຍ ຫຼາຍໂພດບໍເນາະ ເຕັມຖ້ວຍຫຼາຍໂພດ. ເອີ ພີ່ນ້ອງ ອາຫານມາເສີບ. ເອົາ ມິນມັນອັນນັ້ນເດ້ ມັນຕຳຕອນມັນກິນໄຂ່ນະ. ເດ້ ບໍ່ໝົດດອກ ອາຫານມາເສີບພີ່ນ້ອງ ສຸດຍອດຂອງຄວາມແຊບ. ເອົາ ກຽມໄປກິນກັບພີ່ນ້ອງມື້ນີ້ນະ ແມງຈີຣີດແຫຼະ. ເອົາມາຕຳ. ຕັ້ງໄວ້ແລ້ວພີ່ນ້ອງ ກິນຢູ່ເຮືອນຄົວນີ້ແຫຼະ ອາກາດມັນໜາວ ລົມໜາວແດ່ພີ່ນ້ອງ. ອຸ້ຍ ກິນກ່ອນເດີ ຫິວແຮງແລ້ວພີ່ນ້ອງ. ຕົວລັກແຊບຂອງມິນຕາເລີຍນີ້ ຂອງຫຼານສາວ. ມິນ ມິນເອີຍ ມິນ ເອົາຈ້ຳແຈ່ວ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ໃຫ້ພີ່ນ້ອງເບິ່ງ ມາອາຫານບ້ານນາ ກຽມກິນເຂົ້າຕໍ່ເນາະ. ຜູ້ໃດມັກກໍຢ່າລືມນະ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວຜູ້ໄທນະພີ່ນ້ອງເດີ. ໄປກ່ອນຄືນນີ້ນະ.